ພະທຳປະຈຳວັນຂອງພະເຈົ້າ. ທຳອິດ, ພະເຈົ້າໄດ້ສ້າງອາດາມ ແລະ ເອວາ, ແລະ ພະອົງຍັງໄດ້ສ້າງງູ. ໃນບັນດາສັບພະສິ່ງທັງໝົດ, ງູມີພິດຫຼາຍທີ່ສຸດ. ຮ່າງກາຍຂອງມັນມີພິດ, ເຊິ່ງຊາຕານໄດ້ໃຊ້ພິດນີ້ເພື່ອຜົນປະໂຫຍດ. ມັນແມ່ນງູທີ່ຫຼໍ່ລວງໃຫ້ເອວາເຮັດບາບ. ແລ້ວອາດາມກໍໄດ້ເຮັດບາບຫຼັງຈາກທີ່ເອວາໄດ້ເຮັດ, ແລະ ຫຼັງຈາກນັ້ນ ທັງສອງຄົນກໍສາມາດແຍກແຍະລະຫວ່າງຄວາມດີ ແລະ ຄວາມຊົ່ວ. ຖ້າພະເຢໂຮວາຮູ້ວ່າງູຈະຫຼໍ່ລວງເອວາ ແລະ ເອວາຈະຫຼໍ່ລວງອາດາມ, ແລ້ວເປັນຫຍັງພະອົງຈຶ່ງຈັດພວກເຂົາທັງໝົດຢູ່ໃນສວນ? ຖ້າຫາກວ່າພະອົງສາມາດຄາດຄະເນສິ່ງເຫຼົ່ານີ້ລ່ວງໜ້າ, ແລ້ວເປັນຫຍັງພະອົງຈຶ່ງສ້າງງູ ແລະ ວາງໃຫ້ມັນຢູ່ໃນສວນເອເດນ? ເປັນຫຍັງສວນຂອງເອເດນຈຶ່ງມີໝາກໄມ້ຂອງຕົ້ນໄມ້ແຫ່ງຄວາມຮູ້ລະຫວ່າງຄວາມດີ ແລະ ຄວາມຊົ່ວ? ພະອົງມີຈຸດປະສົງໃຫ້ພວກເຂົາກິນໝາກໄມ້ນັ້ນບໍ? ເມື່ອພະເຢໂຮວາສະເດັດມາ, ທັງອາດາມ ແລະ ເອວາບໍ່ກ້າທີ່ຈະຜະເຊີນໜ້າກັບພະອົງ, ແລະ ໃນເວລານັ້ນເອງ ທີ່ພະເຢໂຮວາຮູ້ວ່າ ພວກເຂົາໄດ້ກິນໝາກໄມ້ຈາກຕົ້ນໄມ້ແຫ່ງຄວາມຮູ້ລະຫວ່າງຄວາມດີ ແລະ ຄວາມຊົ່ວ ແລະ ໄດ້ຕົກເປັນເຫຍື່ອຂອງຄວາມຫຼອກລວງຂອງງູໄປແລ້ວ. ສຸດທ້າຍ, ພະອົງກໍໄດ້ສາບແຊ່ງງູ ແລະ ສາບແຊ່ງອາດາມ ແລະ ເອວາເຊັ່ນກັນ. ໃນເວລາທີ່ທັງສອງຄົນກິນໝາກໄມ້ຈາກຕົ້ນໄມ້ນັ້ນ, ພະເຢໂຮວາບໍ່ໄດ້ຮູ້ວ່າພວກເຂົາທັງສອງໄດ້ກິນໝາກໄມ້ຈາກຕົ້ນໄມ້. ມະນຸດໄດ້ກາຍເປັນຄົນເສື່ອມຊາມຈົນຮອດຂັ້ນຊົ່ວຮ້າຍ ແລະ ເກີດມີຕັນຫາທາງເພດ, ເຖິງຂັ້ນທີ່ທຸກສິ່ງທີ່ພວກເຂົາມີຢູ່ໃນຫົວໃຈຂອງພວກເຂົາ ແມ່ນລ້ວນແລ້ວແຕ່ເປັນສິ່ງຊົ່ວຮ້າຍ ແລະ ຂາດຄວາມຊອບທຳ. ທຸກສິ່ງແມ່ນສິ່ງທີ່ສົກກະປົກ. ດັ່ງນັ້ນ, ພະເຢໂຮວາຈຶ່ງເສຍໃຈທີ່ໄດ້ສ້າງມະນຸດຊາດ. ຫຼັງຈາກນັ້ນ, ພະອົງກໍໄດ້ປະຕິບັດພາລະກິດຂອງພະອົງ ເພື່ອທຳລາຍໂລກດ້ວຍນ້ຳຖ້ວມ, ເຊິ່ງມີພຽງແຕ່ໂນອາ ແລະ ລູກຊາຍຂອງລາວທີ່ມີຊີວິດລອດ. ຄວາມຈິງແລ້ວ, ບາງສິ່ງບາງຢ່າງກໍບໍ່ໄດ້ກ້າວໜ້າ ແລະ ເໜືອທຳມະຊາດຕາມທີ່ຜູ້ຄົນອາດຈິນຕະນາການ. ບາງຄົນຖາມວ່າ, ໃນເມື່ອພະເຈົ້າຮູ້ວ່າເທວະທູດຈະທໍລະຍົດຕໍ່ພະອົງ, ແລ້ວເປັນຫຍັງພະອົງຈຶ່ງສ້າງມັນຂຶ້ນມາ? ສິ່ງເຫຼົ່ານີ້ແມ່ນຄວາມຈິງ. ໃນສະໄໝທີ່ຍັງບໍ່ມີແຜ່ນດິນໂລກ, ເທວະທູດຄືທູດສະຫວັນທີ່ຍິ່ງໃຫຍ່. ມັນມີອຳນາດຄວບຄຸມທູດສະຫວັນໃນສະຫວັນທັງໝົດ. ນີ້ແມ່ນອຳນາດທີ່ພະເຈົ້າຊົງມອບໃຫ້ມັນ. ນອກຈາກພະເຈົ້າແລ້ວ, ມັນຄືຜູ້ຍິ່ງໃຫຍ່ທີ່ສຸດໃນບັນດາທູດສະຫວັນຂອງສະຫວັນ. ຕໍ່ມາ, ເມື່ອພະເຈົ້າຊົງສ້າງມະນຸດ, ເທວະທູດຈຶ່ງດຳເນີນການທໍລະຍົດຕໍ່ພະເຈົ້າຢ່າງໃຫຍ່ຫຼວງເທິງແຜ່ນດິນໂລກ. ເຮົາເວົ້າວ່າມັນທໍລະຍົດຕໍ່ພະເຈົ້າ, ເພາະວ່າມັນຕ້ອງການຄຸ້ມຄອງມະນຸດຊາດ ແລະ ຢູ່ເໜືອອຳນາດຂອງພະເຈົ້າ. ມັນເປັນເທວະທູດທີ່ຫຼໍ່ລວງເອວາເຂົ້າສູ່ຄວາມບາບ. ມັນເຮັດແບບນັ້ນ ຍ້ອນມັນຕ້ອງການສ້າງອານາຈັກຂອງມັນເທິງແຜ່ນດິນໂລກ ແລະ ເຮັດໃຫ້ມະນຸດຊາດທໍລະຍົດຕໍ່ພະເຈົ້າ ແລະ ມາເຊື່ອຟັງມັນແທນ. ເທວະທູດເຫັນວ່າມີຫຼາຍສິ່ງທີ່ສາມາດເຊື່ອຟັງມັນ. ທູດສະຫວັນສາມາດເຊື່ອຟັງມັນ ແລະ ຜູ້ຄົນໃນແຜ່ນດິນໂລກກໍສາມາດເຊັ່ນກັນ. ຝູງນົກ, ສັດປ່າ, ຕົ້ນໄມ້, ປ່າດົງ, ພູເຂົາ, ແມ່ນ້ຳ ແລະ ສັບພະສິ່ງທັງໝົດເທິງແຜ່ນດິນໂລກແມ່ນຢູ່ພາຍໃຕ້ການດູແລຂອງມະນຸດ, ນັ້ນກໍຄືອາດາມ ແລະ ເອວາ. ແລ້ວອາດາມ ແລະ ເອວາກໍເຊື່ອຟັງມັນ. ສະນັ້ນ, ເທວະທູດຈຶ່ງປາດຖະໜາຢາກຢູ່ເໜືອອຳນາດຂອງພະເຈົ້າ ແລະ ທໍລະຍົດຕໍ່ພະອົງ. ຫຼັງຈາກນັ້ນ, ມັນນຳພາທູດສະຫວັນທັງຫຼາຍທໍລະຍົດພະເຈົ້າ, ເຊິ່ງຕໍ່ມາກໍໄດ້ກາຍເປັນວິນຍານຊົ່ວຮ້າຍຕ່າງໆ. ການພັດທະນາຂອງມວນມະນຸດມາເຖິງທຸກວັນນີ້ ບໍ່ແມ່ນເກີດຈາກຄວາມເສື່ອມຊາມຂອງເທວະທູດນັ້ນບໍ? ມວນມະນຸດເປັນດັ່ງທຸກມື້ນີ້ ຍ້ອນເທວະທູດທໍລະຍົດຕໍ່ພະເຈົ້າ ແລະ ເຮັດໃຫ້ມະນຸດເສື່ອມຊາມ. ພາລະກິດແຕ່ລະຂັ້ນຕອນນີ້ ແມ່ນບໍ່ໄດ້ເປັນຮູບປະທຳ ແລະ ງ່າຍດາຍດັ່ງທີ່ຜູ້ຄົນຈິນຕະນາການ. ຊາຕານໄດ້ດຳເນີນການທໍລະຍົດຂອງມັນເພື່ອຜົນປະໂຫຍດໃດໜຶ່ງ, ແຕ່ຜູ້ຄົນບໍ່ສາມາດເຂົ້າໃຈເຖິງຂໍ້ເທັດຈິງນີ້. ເປັນຫຍັງພະເຈົ້າຈຶ່ງສ້າງສະຫວັນ ແລະ ແຜ່ນດິນໂລກ ແລະ ສັບພະສິ່ງທັງໝົດ, ແລ້ວຍັງສ້າງຊາຕານອີກ? ໃນເມື່ອພະເຈົ້າຊັງຊາຕານຫຼາຍ ແລະ ຊາຕານແມ່ນສັດຕູຂອງພະອົງ, ແລ້ວເປັນຫຍັງພະອົງຈຶ່ງສ້າງຊາຕານ? ໂດຍການສ້າງຊາຕານ, ພະອົງບໍ່ໄດ້ສ້າງສັດຕູບໍ? ແທ້ຈິງແລ້ວ, ພະເຈົ້າບໍ່ໄດ້ສ້າງສັດຕູ. ໃນທາງກົງກັນຂ້າມ, ພະອົງສ້າງທູດສະຫວັນ ແລະ ຕໍ່ມາທູດສະຫວັນໄດ້ທໍລະຍົດພະອົງ. ສະຖານະຂອງມັນໄດ້ເຕີບໂຕຂຶ້ນຢ່າງຍິ່ງໃຫຍ່ ຈົນມັນຕ້ອງການທໍລະຍົດຕໍ່ພະເຈົ້າ. ສາມາດເວົ້າໄດ້ວ່າ ນີ້ແມ່ນເຫດການບັງເອີນ, ແຕ່ມັນເປັນສິ່ງທີ່ຫຼີກເວັ້ນບໍ່ໄດ້. ມັນຄືກັນກັບຄົນຕ້ອງຕາຍຢ່າງຫຼີກເວັ້ນບໍ່ໄດ້ ຫຼັງຈາກທີ່ໄດ້ເຕີບໃຫຍ່ຂຶ້ນເຖິງຈຸດໃດໜຶ່ງ. ສິ່ງຕ່າງໆແມ່ນພັດທະນາໄປຕາມຂັ້ນຕອນນັ້ນ. ມີບາງຄົນທີ່ໂງ່ຈ້າເວົ້າວ່າ, ໃນເມື່ອຊາຕານເປັນສັດຕູຂອງພະອົງ, ແລ້ວເປັນຫຍັງພະອົງຈຶ່ງສ້າງມັນຂຶ້ນມາ? ພະອົງບໍ່ຮູ້ບໍວ່າເທວະທູດສະຫວັນຈະທໍລະຍົດພະອົງ? ພະອົງບໍ່ສາມາດເຫັນທຸກສິ່ງໄດ້ທັງໝົດຢ່າງນິລັນດອນບໍ? ພະອົງບໍ່ຮູ້ຈັກທຳມະຊາດຂອງເທວະທູດບໍ? ໃນເມື່ອພະອົງຮູ້ຢ່າງຊັດເຈນວ່າມັນຈະທໍລະຍົດພະອົງ, ແລ້ວເປັນຫຍັງພະອົງຈຶ່ງຕັ້ງໃຫ້ມັນເປັນເທວະທູດສະຫວັນ? ບໍ່ພຽງແຕ່ມັນທໍລະຍົດຕໍ່ພະອົງ, ແຕ່ມັນຍັງໄດ້ນຳພາພວກເທວະດາຫຼາຍຕົນທໍລະຍົດພະອົງ ແລະ ໄດ້ລົງມາສູ່ໂລກຂອງມະນຸດ ເພື່ອເຮັດໃຫ້ມະນຸດເສື່ອມຊາມ. ແຕ່ຈົນເຖິງທຸກມື້ນີ້, ພະອົງກໍຍັງບໍ່ສາມາດປະຕິບັດຕາມແຜນການຄຸ້ມຄອງ 6000 ປີຂອງພະອົງໃຫ້ສຳເລັດ. ຄຳເວົ້າເຫຼົ່ານັ້ນຖືກຕ້ອງບໍ? ເມື່ອເຈົ້າຄິດແບບນັ້ນ, ເຈົ້າບໍ່ໄດ້ນຳເອົາບັນຫາມາສູ່ຕົນເອງຫຼາຍຂຶ້ນເກີນຄວາມຈຳເປັນບໍ? ບາງຄົນຍັງໄດ້ເວົ້າວ່າ, ຖ້າຊາຕານບໍ່ໄດ້ເຮັດໃຫ້ມວນມະນຸດເສື່ອມຊາມຈົນຮອດຍຸກປັດຈຸບັນ, ພະເຈົ້າກໍຈະບໍ່ໄດ້ນຳຄວາມລອດພົ້ນມາສູ່ມວນມະນຸດແບບນີ້. ໃນກໍລະນີນີ້, ສະຕິປັນຍາ ແລະ ລິດທານຸພາບຂອງພະເຈົ້າກໍຈະເບິ່ງບໍ່ເຫັນ. ແລ້ວສະຕິປັນຍາຂອງພະອົງຈະປາກົດຢູ່ໃສ? ດັ່ງນັ້ນ, ພະເຈົ້າຈຶ່ງຊົງສ້າງເຜົ່າພັນມະນຸດໃຫ້ຊາຕານ, ເພື່ອວ່າໃນອະນາຄົດພະເຈົ້າຈະໄດ້ເປີດເຜີຍລິດທານຸພາບຂອງພະອົງ. ບໍ່ດັ່ງນັ້ນ, ມະນຸດຈະຄົ້ນພົບສະຕິປັນຍາຂອງພະເຈົ້າໄດ້ແນວໃດ? ຖ້າມະນຸດບໍ່ຕໍ່ຕ້ານພະອົງ ຫຼື ກະບົດຕໍ່ພະອົງ, ມັນກໍບໍ່ຈຳເປັນທີ່ຈະເປີດເຜີຍການກະທຳຂອງພະອົງ. ຖ້າສັບພະສິ່ງທັງໝົດນະມັດສະການພະອົງ ແລະ ເຊື່ອຟັງພະອົງ, ພະອົງກໍຈະບໍ່ມີພາລະກິດຕ້ອງເຮັດ. ສິ່ງນີ້ຍິ່ງຫ່າງໄກຈາກຄວາມເປັນຈິງຫຼາຍ, ເພາະວ່າບໍ່ມີສິ່ງໃດກ່ຽວກັບພະເຈົ້າທີ່ສົກກະປົກ. ດ້ວຍເຫດນັ້ນ, ພະອົງແມ່ນບໍ່ສາມາດສ້າງຄວາມສົກກະປົກໄດ້. ພະອົງເປີດເຜີຍການກະທຳຂອງພະອົງໃນປັດຈຸບັນ, ພຽງເພື່ອເອົາຊະນະສັດຕູຂອງພະອົງ, ເພື່ອຊ່ວຍມະນຸດຊາດທີ່ພະອົງໄດ້ສ້າງຂຶ້ນມາ, ເພື່ອເອົາຊະນະພວກຜີສາດ ແລະ ຊາຕານທີ່ກຽດຊັງພະອົງ, ທໍລະຍົດພະອົງ ແລະ ຕໍ່ຕ້ານພະອົງ, ແລະ ຢູ່ພາຍໃຕ້ການປົກຄອງຂອງພະອົງ ແລະ ເປັນຂອງພະອົງຕັ້ງແຕ່ເລີ່ມຕົ້ນ. ພະເຈົ້າຕ້ອງການເອົາຊະນະພວກຜີສາດເຫຼົ່ານີ້ ແລະ ໃນການກະທຳເຊັ່ນນັ້ນ, ພະອົງກໍຈະໄດ້ເປີດເຜີຍລິດທານຸພາບຂອງພະອົງຕໍ່ທຸກສິ່ງທັງປວງ. ມວນມະນຸດ ແລະ ທຸກສັບພະສິ່ງເທິງແຜ່ນດິນໂລກໃນປັດຈຸບັນນີ້ ແມ່ນຢູ່ພາຍໃຕ້ອຳນາດຂອງຊາຕານ ແລະ ຢູ່ພາຍໃຕ້ອຳນາດຂອງຄົນຊົ່ວຮ້າຍ. ພະເຈົ້າຕ້ອງການເປີດເຜີຍການກະທຳຂອງພະອົງຕໍ່ທຸກສັບພະສິ່ງ, ເພື່ອວ່າຜູ້ຄົນຈະໄດ້ຮູ້ຈັກພະອົງ ແລະ ດ້ວຍເຫດນັ້ນຈະເອົາຊະນະຊາຕານ ແລະ ທຳລາຍສັດຕູຂອງພະອົງໃຫ້ໝົດສິ້ນ. ພາລະກິດທັງໝົດນີ້ຈະສຳເລັດໂດຍຜ່ານການເປີດເຜີຍການກະທຳຂອງພະອົງ. ສິ່ງຊົງສ້າງທັງໝົດຂອງພະອົງແມ່ນຢູ່ພາຍໃຕ້ອຳນາດຂອງຊາຕານ. ດ້ວຍເຫດນັ້ນ, ພະອົງຈຶ່ງຕ້ອງການເປີດເຜີຍລິດທານຸພາບສູງສຸດຂອງພະອົງໃຫ້ພວກເຂົາເຫັນ ເພື່ອເອົາຊະນະຊາຕານ. ຖ້າບໍ່ມີຊາຕານ, ພະອົງຈະບໍ່ຈຳເປັນຕ້ອງເປີດເຜີຍການກະທຳຂອງພະອົງ. ຖ້າບໍ່ແມ່ນຍ້ອນການລົບກວນຂອງຊາຕານ, ພະເຈົ້າກໍຈະສ້າງມວນມະນຸດ ແລະ ນຳພາພວກເຂົາໃຊ້ຊີວິດຢູ່ໃນສວນຂອງເອເດນ. ດ້ວຍເຫດໃດພະອົງຈຶ່ງບໍ່ເຄີຍເປີດເຜີຍການກະທຳຂອງພະອົງທັງໝົດໃຫ້ພວກທູດສະຫວັນ ຫຼື ເທວະທູດ ກ່ອນການທໍລະຍົດຂອງຊາຕານ? ຖ້າພວກທູດສະຫວັນ ແລະ ເທວະທູດໄດ້ຮູ້ຈັກພະອົງ ແລະ ເຊື່ອຟັງພະອົງແຕ່ເບື້ອງຕົ້ນ, ພະອົງກໍຈະບໍ່ໄດ້ດຳເນີນພາລະກິດທີ່ບໍ່ມີຄວາມໝາຍເຫຼົ່ານີ້. ຍ້ອນການມີຢູ່ຂອງຊາຕານ ແລະ ພວກມານຮ້າຍ ແລະ ມະນຸດເຊັ່ນກັນທີ່ໄດ້ຕໍ່ຕ້ານພະອົງ ແລະ ເຕັມໄປດ້ວຍອຸປະນິໄສອັນຊົ່ວຮ້າຍ. ດ້ວຍເຫດນີ້, ພະອົງຈຶ່ງຕ້ອງການເປີດເຜີຍການກະທຳຂອງພະອົງ. ເນື່ອງຈາກພະອົງຕ້ອງການເຮັດສົງຄາມກັບຊາຕານ, ພະອົງຈຶ່ງຕ້ອງໃຊ້ອຳນາດຂອງພະອົງເອງ ແລະ ທຸກການກະທຳຂອງພະອົງເພື່ອເອົາຊະນະຊາຕານ. ດ້ວຍວິທີນີ້, ພາລະກິດແຫ່ງການລອດພົ້ນຂອງພະອົງ ທີ່ພະອົງປະຕິບັດທ່າມກາງມະນຸດຊາດ ຈະເຮັດໃຫ້ພວກເຂົາເຫັນສະຕິປັນຍາ ແລະ ລິດທານຸພາບອັນສູງສຸດຂອງພະອົງ. ພາລະກິດທີ່ພະເຈົ້າກະທຳໃນມື້ນີ້ມີຄວາມໝາຍ ແລະ ບໍ່ມີລັກສະນະຄ້າຍຄືກັບທີ່ຄົນບາງຄົນໝາຍເຖິງ ເມື່ອພວກເຂົາເວົ້າວ່າ ພາລະກິດທີ່ພະອົງກະທຳບໍ່ໄດ້ຂັດແຍ່ງກັນບໍ? ການກະທຳພາລະກິດຢ່າງຕໍ່ເນື່ອງແບບນີ້ ບໍ່ເປັນພຽງແຕ່ການລົບກວນຕົວພະອົງເອງບໍ? ພະອົງສ້າງຊາຕານ ແລ້ວປ່ອຍໃຫ້ມັນທໍລະຍົດຕໍ່ພະອົງ ແລະ ຕໍ່ຕ້ານພະອົງ. ພະອົງສ້າງມວນມະນຸດ ແລະ ຫຼັງຈາກນັ້ນກໍມອບພວກເຂົາໃຫ້ກັບຊາຕານ, ປ່ອຍໃຫ້ອາດາມ ແລະ ເອວາຖືກຫຼໍ່ລວງ. ໃນເມື່ອພະອົງໄດ້ເຮັດສິ່ງທັງໝົດເຫຼົ່ານີ້ໂດຍເຈດຕະນາ, ເປັນຫຍັງພະອົງຈຶ່ງຍັງກຽດຊັງມວນມະນຸດ? ເປັນຫຍັງພະອົງຈຶ່ງກຽດຊັງຊາຕານ? ສິ່ງເຫຼົ່ານີ້ບໍ່ແມ່ນຜົນຂອງການຊົງສ້າງຂອງພະອົງເອງບໍ? ແລ້ວເປັນຫຍັງພະອົງຈຶ່ງກຽດຊັງ? ຄ່ອນຂ້າງມີຄົນໂງ່ຫຼາຍຄົນທີ່ເວົ້າແບບນັ້ນ. ພວກເຂົາຕ້ອງການທີ່ຈະຮັກພະເຈົ້າ, ແຕ່ເລິກໆແລ້ວ ພວກເຂົາຈົ່ມໃຫ້ພະເຈົ້າ. ຊ່າງຂັດແຍ່ງກັນແທ້ໆ. ເຈົ້າບໍ່ເຂົ້າໃຈຄວາມຈິງ. ເຈົ້າມີຄວາມຄິດເໜືອທຳມະຊາດຫຼາຍເກີນໄປ ແລະ ເຈົ້າຍັງໄດ້ອ້າງວ່າ ນີ້ແມ່ນຄວາມຜິດພາດຂອງພະເຈົ້າ. ເຈົ້າຊ່າງໂງ່ຈ້າແທ້ໆ. ມັນແມ່ນເຈົ້າທີ່ເປັນຜູ້ທີ່ບິດເບືອນຄວາມຈິງ. ມັນບໍ່ແມ່ນຄວາມຜິດພາດຂອງພະເຈົ້າ. ບາງຄົນເຖິງກັບຈົ່ມແລ້ວຈົ່ມອີກວ່າ ມັນແມ່ນພະອົງທີ່ເປັນຜູ້ສ້າງຊາຕານ ແລະ ພະອົງເປັນຜູ້ທີ່ໂຍນຊາຕານມາສູ່ທ່າມກາງມະນຸດ ແລະ ມອບມະນຸດໃຫ້ກັບມັນ. ເມື່ອມະນຸດຊາດມີອຸປະນິໄສຂອງຊາຕານ, ແທນທີ່ຈະໃຫ້ອະໄພພວກເຂົາ, ພະອົງພັດກຽດຊັງພວກເຂົາຈົນເຖິງລະດັບໃດໜຶ່ງ. ຕອນທຳອິດ, ພະອົງຮັກມະນຸດຊາດໃນລະດັບໜຶ່ງ, ແຕ່ປັດຈຸບັນພະອົງແມ່ນກຽດຊັງພວກເຂົາ. ມັນແມ່ນພະອົງທີ່ເປັນຜູ້ກຽດຊັງມະນຸດຊາດ ແລະ ມັນຍັງແມ່ນພະອົງທີ່ເປັນຜູ້ຮັກມະນຸດຊາດ. ມັນເກີດຫຍັງຂຶ້ນກັນແທ້? ສິ່ງນີ້ບໍ່ແມ່ນຂັດແຍ່ງກັນບໍ? ບໍ່ວ່າພວກເຈົ້າຈະເບິ່ງມັນໃນລັກສະນະໃດ, ນີ້ແມ່ນສິ່ງທີ່ເກີດຂຶ້ນໃນສະຫວັນ. ນີ້ເປັນວິທີທີ່ຫົວໜ້າທູດສະຫວັນໄດ້ທໍລະຍົດພະເຈົ້າ ແລະ ມະນຸດຊາດຖືກເຮັດໃຫ້ເສື່ອມຊາມ. ແລະ ນີ້ຄືເສັ້ນທາງທີ່ມະນຸດຊາດໄດ້ສືບຕໍ່ເດີນມາຈົນເຖິງທຸກວັນນີ້. ບໍ່ວ່າພວກເຈົ້າຈະກ່າວແບບໃດກໍຕາມ, ນີ້ຄືເລື່ອງລາວທັງໝົດ. ແຕ່ພວກເຈົ້າຕ້ອງເຂົ້າໃຈວ່າ ຈຸດປະສົງທີ່ຢູ່ເບື້ອງຫຼັງພາລະກິດທັງໝົດທີ່ພະເຈົ້າກຳລັງປະຕິບັດໃນມື້ນີ້ ແມ່ນເພື່ອຊ່ວຍໃຫ້ພວກເຈົ້າລອດພົ້ນ ແລະ ເພື່ອເອົາຊະນະຊາຕານ.